ພ້ອມເດີນທາງແລ້ວ ໄປ. ສະບາຍດີ, ຕອນນີ້ພວກເຮົາກຳລັງເດີນທາງອອກຈາກຕົວເມືອງ ເພື່ອທີ່ຈະເຂົ້າໄປໃນປ່າ ແລະ ເປັນການເຂົ້າປ່າຄັ້ງທຳອິດຂອງພວກເຮົາອີກ. ແລະ ເນື່ອງຈາກວ່າພວກເຮົາມີແຜນເຂົ້າປ່າແຄ່ຄືນດຽວ, ພວກເຮົາເລີຍບໍ່ໄດ້ກຽມຂອງກິນເຂົ້າໄປຫຼາຍ. ຄືໃນຕອນນີ້ແມ່ນເຮົາມາຖ້າລຸງຕີດຢູ່ໃນ ເຂົາຮ້ອງຫຍັງເກາະ ລືມແລ້ວ ຕູບ ຕູບ ເອີ ຫາລຸງຕີດຢູ່ໃນຕູບກ່ອນ ເພາະວ່າລຸງລາວກຳລັງຍ່າງມາຕອນນີ້. ໃສ່ຖົງຕີນໄດ້ບໍ່? ເອີ ໃສ່ເລີຍ. ຕອນນີ້ເນາະ ອະທິບາຍໄປແລ້ວນີ້ ທີມງານເຮົາກຳລັງໃສ່ບ່າເນາະ ເພື່ອກັນທາກຂຶ້ນ ເພາະວ່າເຊີບ່າແລ້ວມັນຈະເຫັນທາກຂຶ້ນໄດ້ຊັດເຈນຂຶ້ນ. ລົດຊາດ ສົມພາດ ສົມພາດ ສົມພາດ. ໂອ້ ນ້ຳຕົກ ບໍ່ໄດ້ຂົມເດ້. ບໍ່ໄດ້ຂົມເດ້. ສົມມີກໍເຊີໄດ້. ເອີ ອັນນີ້ຜັກຫຍັງຮ້ອງ? ຜັກຫຍ້າເກີດໃໝ່ເນາະ. ຮະ? ຜັກຫຍ້າເກີດໃໝ່. ຫຍ້າເກີດໃໝ່ ແຕ່ມັນກິນໄດ້. ຫຍ້າລະມັງ. ເອີ ຫຍ້າລະມັງ. ເອີ ແລ້ວໄປ ຜັກຫຍ້າລະມັງ ໄອ້ສັດ ຫຍ້າເກີດໃໝ່. ຄັນກູແປ ກູກໍແປຫຍ້າເກີດໃໝ່ເລີຍ. ຊິຮອດຕົວນັ້ນແລ້ວ ແຕ່ວ່າຕ້ອງໄດ້ເຂົ້າໄປອີກ. ເຊິ່ງໄລຍະທາງໄປມັນກໍໄກ ແລະ ຫຍຸ້ງຍາກພໍສົມຄວນນະ ແຕ່ຕ້ອງມາບວກກັບທາງຫີນຊັນ ແລະ ແບບເຮົາຕ້ອງໄດ້ປີນຂຶ້ນໄປຕະຫຼອດເລີຍ. ແລ້ວ ສະບາຍດີ ຕອນນີ້ເຮົາຢູ່ທີ່ປ່າດົງດິບເນາະ. ພົງກໍຄືຄົນປ່າເລີຍນະ ມີຄວາມຄືຄົນ ມາໃນທີມ ເສື້ອແບນນີ້ແມ່ນຄົນປ່າລະກູ ມັນຮູ້ນຳແບນ. ໜ້າຈະມີຄູ່ຫູຂອງອີກຄົນໜຶ່ງເນາະ ແບບສັບເດ້ ຄືໃນຄລິບເດ້. ໂອ້ ອັນນີ້ແມ່ນຕັດໄມ້ໄຜ່ເອົາໄປເຮັດເປັນເຕັນ ເປັນທີ່ພັກ. ເອີ ໄດ້ຮຽບຮ້ອຍ. ຕອບໂຕ້ ຕອບໂຕ້ ໄອ້ສັດ ມັນເປັນການຕອບໂຕ້ຂອງຊົນເຜົ່າ. ເຮົາຕ້ອງໃຊ້ໃບຕອງເພື່ອມາເຮັດເປັນຫຼັງຄາເຮືອນ. ແລະນີ້ກໍແມ່ນແຫຼ່ງນ້ຳຂອງພວກເຮົາທີ່ພວກເຮົາໃຊ້ໃນການກິນ. ເຊິ່ງແນ່ນອນຢູ່ແລ້ວວ່າມັນບໍ່ໄດ້ສະອາດ ຈົນເຮົາສາມາດສັງເກດເຫັນຝຸ່ນທີ່ມັນລອຍຢູ່ໃນນ້ຳໄດ້ ແລະທຸກຄັ້ງທີ່ກິນນ້ຳເຮົາກໍຕ້ອງໄດ້ຕອງຝຸ່ນໄວ້ສະເໝີ. ລ້າງເປັນທຳມະຊາດ ທຳມະຊາດເລີຍ ໃບເສື້ອຕົງນີ້. ມຶງອອກມາພຸກ ມຶງວຸຍອອກມາພຸກ. ເອີ ໄຕຫົວໄຕ ອອກມາ ອອກມາ. ເອີ ໄຂ່ອອກຫຼາຍ ຕົວທາກຄານເຂົ້າເດ້. ກິນມັນໄຕ່ທ້ອງແລ້ວເນາະ ແຂກໄອ້ສັດ ຟຸກຫົດຕີນເຂົາເລີຍ. ຂຶ້ນມາຕອນໃດວະ? ຂຶ້ນມາທ້ອງເລີຍນະ. ໂອ້ຍຢະ ໂອ້ ສັດ ມັນແຕກ. ເອົາຕິດ ບໍ່ແມ່ນບ້ອງໄມ້ ເອົາຕິດ. ບັ້ງໄມ້ໄຜ່ດອກໄກ່ໄປ ມັນແຕກ ໂຄດຕື່ນເລີຍກູ. ໄຂ່ມັນບໍ່ຕາຍມັນດີດູ. ໄປ ເຈົ້າອອກໃບທີສອງອອກມາແລ້ວ ງານແຮນເມດເດ້ນ້ອງ ເຮັດດ້ວຍມືເດ້. ນີ້ແມ່ນຈອກຫວາ? ຈອກກາເຟ. ຈອກທີ່ຈະໃສ່ກິນກາເຟ. ຍັບລົງໄປຕ່ຳໆ. ອໍ ນີ້ຫວາ ຕ້ອງມີ ຊື້ຕາມຫຼັງກໍໄດ້ ແຈ່ວນະ. ແມ່ນ. ເລີ່ມພົດຢູ່ຕົມນີ້ນະ ເບິ່ງນ້ຳກ່ອນ. ທຸກບຸກຢູ່ ເຢັດ. ຍັງຟິນ. ໂຄດແຊບເລີຍ. ພົດແລ້ວ ພົດແລ້ວ ເປັນແລ້ວ ເປັນແລ້ວ ມີນະ ປູນແຫ້ງແລ້ວ. ໂອ້ ໂອ້ my god my god. ໂອ້ຍ ໄຟເຍິງມາ ເຍິງມາ ໄຟເຍິງມາ. ໂອ້ ໂຫ ຖ້ວຍເດີ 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 ຖ້ວຍ ຖ້ວຍ ຖ້ວຍ. ໂອ້ ແມ່ງ ໂອ້ ໂທດ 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 ໂທດ. ເຢັດ. ວ້າວ. ແຊບ ແຊບ ແຊບ. ເອົາອີກອັນໜຶ່ງ. ໂອ້ ຢູ່ ສອກ ສອກຕົວ. ງ່າ ເຊດ. ໄດ້ກົບມາກິນຕົວໜຶ່ງ. ເນື້ອແໜ້ນມາກເລີຍ. ໃຜມານີ້ຕ້ອງລອງ. ແຕ່ວ່າແຊບ ແຊບຢູ່ຄັບ ແຊບ. ອັນນີ້ແມ່ນນ້ຳທີ່ຕອງມາຢູ່ໃນອັນ ເປັນຮ່ອງໆ ອະ ນັ້ນແຫຼະ. ແຕ່ເຮົາຕ້ອງຕອງອີກບາດໜຶ່ງ. ແຕ່ວ່າເຮົາຕ້ອງໄດ້ຕອງອີກບາດໜຶ່ງ ເພື່ອກັນພວກຂີ້ຝຸ່ນ ຝຸ່ນຫຍັງທີ່ມັນຢູ່ໃນນີ້. PM 2.5 ໄມ້ຕະຫຼົກ. ຄືຊິເອົາເສື້ອກັນກອງໄວ້ນີ້ ແລ້ວເຮົາກໍກິນເລີຍ. ໄດ້ບໍ່ຟຸກ? ເພງ ຂໍເພງທີ່ມີງູໜ່ອຍ. ຄືວ່າຄັນເວລາເຮົາກິນນ້ຳຕົ້ມ ນ້ຳຕົ້ມນະ ມັນຍັງມີກິ່ນແມ່ນບໍ່? ແຕ່ວ່າ ແມ່ນ ກິນນີ້ມັນບໍ່ໄດ້ມີກິ່ນຫຍັງເລີຍນະ. ຖືວ່າໂອເຄ ກິນໄດ້. ໂອເຄ ກິນໄດ້. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາກໍໄດ້ມີໂອກາດນັ່ງລົມກັບລຸງພານ ເຊິ່ງມັນເຮັດໃຫ້ຂ້ອຍຮູ້ວ່າ ການທີ່ເຮົາຈະເຂົ້າໄປໃນປ່ານັ້ນ ເຮົາຄວນທີ່ຈະມີພານເຂົ້າໄປນຳ ເພາະວ່າເຮົາບໍ່ຮູ້ວ່າສະຖານທີ່ທີ່ເຮົາໄປພັກນັ້ນ ມັນເປັນບ່ອນຢູ່ຂອງສັດຮ້າຍປະເພດໃດ. ລອງຄິດເບິ່ງແມ້ ຖ້າເກີດວ່າເຮົາເຂົ້າໄປໃນປ່າແລ້ວເຮົາກາງເຕັນນອນແບບບໍ່ຮູ້ຈັກຫຍັງນະ ແລ້ວຖ້າເກີດວ່າບ່ອນທີ່ເຮົານອນນັ້ນມັນເປັນບ່ອນຢູ່ຂອງງູຫັ້ນນະ ມັນຊິເປັນຈັ່ງໃດຫັ້ນນະ. ສະນັ້ນແລ້ວເຮົາຄວນທີ່ຈະມີຄົນນຳທາງທີ່ດີ. ແລະກ່ອນນອນກໍຕ້ອງໄດ້ອອກມາຫາຟືນເອົາໄວ້ ເພາະວ່າອາກາດຍິ່ງເດິກແລ້ວຍິ່ງໂຄດໜາວເລີຍ. ເຈີກັນມື້ເຊົ້າ. ກຳລັງນອນມ່ວນ ສຸດທ້າຍກໍຖືກໂຕທາກກິນຄາເຕັນ. ແລ້ວໂຕທາກເປັນແນວໃດ? ມາຊິອະທິບາຍໃຫ້ຟັງ. ລັກສະນະຂອງມັນກໍຄືຊິເອົາຮູບໃຫ້ເບິ່ງນີ້ແຫຼະ ເພາະວ່າກໍບໍ່ຮູ້ວ່າຊິອະທິບາຍເປັນໂຕຈັ່ງໃດອອກມາ. ທາກເປັນສັດທີ່ບໍ່ມີກະດູກສັນຫຼັງ, ດຳລົງຊີວິດດ້ວຍການດູດເລືອດ, ເຊິ່ງເຮົາແທບຊິບໍ່ຮູ້ເມື່ອເລີຍເວລາທີ່ໂຕທາກນັ້ນມັນໄຕ່ເຂົ້າມາໃນໂຕເຮົາ ແລະມັນຍັງສາມາດດຸດເຂົ້າໄປໃນລອງເທົ້າຂອງພວກເຮົາໄດ້ອີກ. ແລະຄືເຫັນໃນຕົ້ນຄລິບເນາະວ່າພວກເຮົາໄດ້ມີການນັ່ງໃສ່ບາກ່ອນທີ່ຈະເຂົ້າປ່າ. ແຕ່ໜ້າເສຍດາຍ ຕອນທີ່ນອນນັ້ນໝູ່ຂ້ອຍບໍ່ໄດ້ໃສ່ ກໍເລີຍເຈີແບບນີ້ແຫຼະ. ແລະດ້ວຍຄວາມຕົກໃຈ ຈັບມັນໂຍນເຂົ້າກອງໄຟ ໂດຍທີ່ບໍ່ໄດ້ຖ່າຍວິດີໂອໄວ້ເລີຍ. ໜ້າເສຍດາຍ. Good morning. ສັນ.